ຍອດໂຈະຍອດງາມອີ່ຫຼີຍອດນີ້ ຍອດນີ້ກໍ ອໍ ນະຮະ ໂລ ເຈົ້າມາເຮັດເບິດດອກຈ້າ. ສະຫວັດດີ FC ໝົດທຸກຄົນທີ່ເຂົ້າມາຕິດຕາມ ແລ້ວກໍຮັບຊົມ. ຕອນນີ້ກະວ່າຊິເດີນທາງເມືອລະ ແຕ່ເຮົາຫາຍອດກາງແຄນເມືອຕ້ອນທາງບ້ານກ່ອນ ເມືອຝາກທາງບ້ານກ່ອນ. ຕອນນີ້ກະຈອດລົດໄວ້ຂ້າງທາງນີ້ ດຽວຊິເຮົາໄປຫາຢູ່ໜອງພີເລາະບໍ ເລີຍລະ ບໍ່ທົນເພິ່ນພາໄປໄດ໋. ໜອງພີເລາະຂ້ອຍກໍບໍ່ເຄີຍເຫັນຈັກເທື່ອໄດ໋ ບໍ່ທົນເພິ່ນເວົ້າເພິ່ນເຄີຍມາ ກໍເລີຍໃຫ້ເພິ່ນພາໄປ. ບອດ ອັນນີ້ບໍ ໜອງພີເລາະ ໜອງພີເລາະເຂົານະ ນີ້. ໂອ້ ຮອດເລີຍ ໂອ້ ຄືນ້ຳຂຽວແທ້. ໜອງຢູ່ກາງປ່າເດ້ ມີໜອງດຽວນີ້ ຢູ່ກາງປ່ານີ້ ນ້ຳທະລະແຮງນີ້. ໂອ້ ເພາະໝູດຸດນີ້ ເພາະໝູປ່າດຸດ ແຕ່ເຫິງແລ້ວລະນີ້. ກະປາດ ໂອ້ ກະປາດຫຼາຍ. ມັນຄືພີເລາະແລ້ວ ເຂົາເອີ້ນພີເລາະ. ໜອງ ຊື່ຂອງໜອງນີ້ມາຈາກກະປາດນີ້. ກະປາດຫຼາຍໂພດ ຊອດຊີດ ຊອດຊີດ ເອີ້ນຄືພີເລາະນີ້. ໂອ້ ເຂົາກໍເລີຍເອີ້ນໜອງພີເລາະ ປະມານນັ້ນ ພໍ່ແມ່ພີ່ນ້ອງເອີຍ. ໜອງພີເລາະກະ ນີ້ ມີປາບໍ່ໜອງນີ້ນະ? ບໍ່ມີເນາະ ມີແຕ່ລູກກົບລູກຂຽດນຳມື້ນີ້ແຫຼະ ລູກກະປາດ ລູກກົບລູກຂຽດສ່ວນຫຼາຍ ບໍ່ມີປາເດ້. ເພາະມັນຢູ່ກາງປ່າພີ້ ມັນກໍມີໜອງດຽວນີ້ຢູ່ກາງປ່ານີ້ກະ. ຊິໄປຫາຍອດກາງແຄນຢູ່ແຄມໜອງພີເລາະນີ້ລະບັດນີ້. ບັດນີ້ກະຊຸມເຮົາມາແຕ່ໜອງພີເລາະເດ້ ບໍ່ເຫັນຈັກຕົ້ນເລີຍໜອງພີເລາະ. ມັນໜ້າຈະຢູ່ເລິກ ບໍ່ຄ່ອຍຫາບໍ່ເຫັນ. ມາຫາຕາມແຄມທາງແລ້ວບັດນີ້ ນີ້ ຕາມທາງເມືອນີ້. ໂອ້ ເຫັນເລີຍນະ ຢູ່ສູງຂະໜາດນີ້ເດີ. ໂອ້ ດອກບິໂຈະໄປເລີຍ. ກົກນີ້ກະບໍ່ສູງປານໃດກົກນີ້. ນີ້ ຕົວນີ້ກະ ໂອ້ ຕົວນີ້ໃຫຍ່ເລີຍຕົວນີ້. ບໍ່ທົນກໍໄປຫາອີກຝັ່ງໜຶ່ງ ຝັ່ງເພິ່ນບໍ່ມີວ່າຊັ້ນ. ມາຫານຳດຽວນີ້ລະບັດນີ້. ໂອ້ ເພິ່ນຢູ່ທາງພຸ້ນ. ໂອ້ ສານກໍມີເດ້ນີ້ ແຕ່ຂ້ອຍໃບ້ບໍ່ເປັນສານນີ້ນະນີ້. ນີ້ເດ້ ສ່ວນຫຼາຍມົດຕອມທຸກຄົນ ນີ້. ໄລ່ມົດອອກກ່ອນ. ໂອ້ ຕົ້ນເລີກມົດຕອມພີ່ນ້ອງເອີຍ ນັ້ນນີ້ ຍອດກາງແຄນກະ ໂອ້ ມົດເປັນເປົາຢູ່. ນີ້ ຕົ້ນນີ້ກະມົດທັງໝົດ. ເຫັນຍອດໂຈະຍອດງາມແລ້ວບັດນີ້ນີ້ ຍອດນີ້ ຍອດໂຈະຍອດງາມອີ່ຫຼີຍອດນີ້. ຕົວນັ້ນກໍຢູ່ສູງຂະໜາດໂລດພຸ້ນ. ໂອ້ ເອົາໄດ້ມັນບັດນີ້. ໂອ້ ນີ້ ຍອດນີ້ແຮງໂຈະ. ນີ້ຍອດນີ້ກໍລົງປາຍມັນລົງມາເລີຍຕົວນີ້. ປາດ ບ່ອນໝູປ່າດຸດເດນີ້ທຸກຄົນນະນີ້ ເປັນຜົງເລີຍ. ພຸ້ ພຸ້ ໝູປ່າດຸດແຖວນີ້. ໄດ້ຈັກຍອດ? ສອງຍອດ. ໄດ້ສານ. ນີ້ຕົ້ນສານລະວ່ານີ້ນະນີ້. ສູງຕະວຸດຕະເວວຢູ່ນະນີ້. ນະ ຊິໄດ້ເອົາສານໄປນຳ. ກາງແຂນກັບສານກໍໄດ້ຫຼາຍເຕີບ. ດຽວຫາຕໍ່ກ່ອນ ຫາຕາມທາງນີ້ລະ. ດຽວຂີ່ລົດເມືອ ຖ້າເຫັນບ່ອນເລີກກໍຈອດລົງເອົາບ່ອນນັ້ນ. ນີ້ກໍເກືອບເຄິ່ງທາງແລ້ວລະ ມາບັດນີ້ກໍເຫັນກົກກາງແຂນອີກດຽວນີ້. ໂອ້ ບໍ່ທົນ ຫຼັບສອງເທື່ອແລ້ວ ຂີ່ລົດມາກໍເກືອບຕົກລົດ ເກືອບຕົກລົດ ເຫງົານອນງຸບໆຢູ່ ເທື່ອໜຶ່ງຫງາຍຫຼັງລົດເທື່ອໜຶ່ງ. ເມື່ອຄືນອາກາດມັນໜາວເລີຍນອນບໍ່ຫຼັບ. ໂອ້ ບັດນີ້ຢ່ານອນເດີເນາະ. ມາ ເພິ່ນວ່າ ເຮົາຫາແລ້ວ ຍອດກາງແຂນວ່າ ຄ່ອຍເຮົາຫາຄົນດຽວກ່ອນ. ນີ້ເດ້ ໂອ້ ຢູ່ນີ້ໂລດ ຢູ່ແຄມທາງນີ້ນີ້ ມີຢູ່ໄດ໋ນີ້ ພໍ່ແມ່ພີ່ນ້ອງເອີຍ. ນີ້ ພໍໄດ້ຕື່ມດຽວ. ມານີ້ ໄດ້ຫຼາຍເຕີບ ອັນນັ້ນກະ ຍອດກາງແຂນເຮົາກະ ໄປ ເມືອແລ້ວບັດນີ້ ບໍ່ທົນຈະນອນແຮງລະ. ວ່າຊິຂີ່ລົດວິວໆມາແລ້ວທຸກຄົນ ເຫັນອີກແລ້ວຍອດກາງແຂນນີ້ ລົງມາເອົາຄືເກົ່າ. ນີ້ ຍອດງາມຂະໜາດນີ້. ຍອດນີ້ກະ ໂອ້ ບໍ່ຍາກເລີຍ. ນີ້ຍອດນີ້ກະ ໂອ້ ຍອດເທິງນີ້ເຕັກນີ້ ບັກໂຈະໜຶ່ງ ນີ້ ນ້ອງເອົາກ່ອນ ນີ້ທຸກຄົນ ຍອດໂຈະຂະໜາດ ໂອ້ ຢູ່ເດ້ບັດນີ້ເດ້ ນີ້ ທາງນີ້ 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 ໂອ້ ບໍ່ທົນໄດ້ຫຼາຍແທ້ ໂອ້ ໂອ້ ຫາບ່ອນດຽວນະ ໄດ້ປາດພໍແກງໂລດ. ນີ້ ຍອດໂຈະເດ້ ນີ້ ຍາກເລີຍ ໂອ້ ອັນຂ້ອຍກະບໍ່ທົນ ຜູ້ຍອດໂຈະໆທັງໝົດ ໂອ້ ມີຫຼາຍຢູ່ ແຕ່ມັນຫົກ ໄປ ປະ ເຮົາຫາອີກ ເຮົາຫາ ເຮົາຫາ ໄປ ເລີຍ ທາງນີ້ ທາງນີ້. ເອົາໄປອີກນະນີ້ ຂ້ອຍໄດ້ໜ້ອຍແທ້ວ່າ ເອົາແລ້ວ ໝໍນີ້ເພິ່ນໄດ້ຫຼາຍກະດອກນະ. ໂອ້ ຕາຫຼັກເວີຍໝໍນີ້ ລາວຫາຕຳຫຼັງນະ ກັບລົມຢູ່ນີ້ ປະໂອ ນີ້ຍອດຈຸໆທັງໝົດນະລາວ. ຜູ້ ນີ້ ນີ້ ນະ ເຮັດໂຊຫຼາຍໆເນາະ ຈັບຫຼາຍໆເນາະ. ອໍ ນະຮະ ລົມດຽວ. ໂອ້ ຖ້າຂາຍນີ້ ຊ່ຳນີ້ນີ້ເທົ່າໃດນີ້? ກະແຫຼະ ມັນເຄີຍຂາຍ 20 ພຸ້ນແຫຼະເນາະ. ອັນນີ້ ພຸ້ນແຫຼະ 20,000 ກີບ ຫຼືວ່າປະມານ 100 ກວ່າບາດພຸ້ນແຫຼະ ຊ່ຳນີ້. ແຕ່ຊຸມຂ້ອຍຫາມາກິນນະ ບາງຄົນກໍຫາມາຂາຍ. ມັນຄ່ອຍນີ້ ຢູ່ໃນນີ້. ໂອເຄ ບັດນີ້ກໍໜ້າຈະໝົດປ່ານັ້ນແລ້ວ ບັດນີ້ໜ້າຈະໝົດປ່າໄປແລ້ວວະ ໜ້າຈະໝົດປ່າຍອດກະແກ່ນແລ້ວ ບັດນີ້ຮອດແຖວບ້ານຄົນລະ. ໄປ ໄດ້ເດີນທາງລຸຍແລ້ວບັດນີ້. ກະແກ່ນເຮົາກໍໄດ້ຫຼາຍເຕີບ ເອົາມາປັ່ນດຽວຢູ່ບ້ານພຸ້ນລະ. ໄປ ລຸຍ. ນີ້ກໍມາຮອດເຮືອນລະ ຮອດເຮືອນບໍ່ທົນແລ້ວຕອນນີ້. ນີ້ ໂອ້ ຍອດກະແກ່ນກະຂໍດົບມາລະ. ໂອ້ ໄດ້ປັ່ນຍອດກະແກ່ນແລ້ວບັດນີ້ກະ ມີໄດ້ເພີ່ມວັນໜຶ່ງ ໂຕນີ້ມີມາ ໄດ້ແຕ່ຍອດກະແກ່ນ ມີແນວແກງເທື່ອ ໄດ້ແຕ່ຍອດກະແກ່ນ. ໄດ້ໜູໂຕໜຶ່ງເດ້. ໜູເດ້ ເອົາໄໝ? ໂຕແລ້ວເອົາໜູນະ ມີເອົາບໍ່ໂຕນັ້ນ? ຕຶງເອົາໂຕນັ້ນແຫຼະ ໂຕແກງແລ້ວນະ. ໂຕແກງແລ້ວນະ ເອົາຢູ່ຕົງນັ້ນຊິຄຳ. ນີ້ກໍໄດ້ປັ່ນດຽວແລ້ວແລ້ວເດ້. ນີ້ ທົນກັບໜູໂຕໜຶ່ງແກງເຊີ. ໂອເຄ ບັດນີ້ກໍເມືອກ່ອນ. ເຈີສາວຜູ້ໄທນ້ອຍ ມາແຕ່ເຊີ ມາແຕ່ເຊີ ມາແຕ່ເຮືອນຊາວກະໂປ ມາແຕ່ເຮັດເພື່ອເຮືອນຊາວກະໂປ ມາລະໄປເອົາດອກຈານ ໄປເອົາດອກຈານ. ເຊີດອກຈານນະ ນີ້ລະ ເຈົ້າເອົາມາເຮັດເພື່ອດອກຈານນີ້ ເອົາມາເປົ່າ ເອົາມາເປົ່າ. ສະບາຍດີແລ້ວໄໝ? ສະບາຍດີ ສະບາຍ ນົບຈັບດີ ສະບາຍດີ. ກິນລະເຂົ້ານະ ກິນກັບໝີ່ ກິນກັບໝີ່. ແມ່ນອອມຜັກຂີ້ເຫຼັກ ກິນອອມຜັກຂີ້ເຫຼັກກັບໝີ່. ໂອ້ ຂ້ອຍເຫັນອອມຜັກຂີ້ເຫຼັກຢູ່ເຮືອນນັ້ນ. ໄປ ຂ້ອຍເອົາຍອດກາງແຄນມາ ເຈົ້າເຢີະບໍ່? ເຢີະ. ເຄີຍກິນບໍ່? ມາລະ ເຄີຍກິນບໍ່ຍອດກາງແຄນ? ເຄີຍ ເຄີຍ. ລົດຊາດ ຮະ ແຊບບໍ່? ແຊບ. ດີເຄີຍດອກ ເຄີຍ. ກິນຢູ່ເຊີ? ກິນຢູ່ເຮືອນ ກິນຢູ່ເຮືອນເຮົາ ກິນຢູ່ເຮືອນ ຢູ່ບ້ານ ຢູ່ເຮືອນເຮົານີ້ ລີ ບໍ່ເລີ ນີ້ ມື້ອື່ນ ມົວແລ້ວ ໄປ ໄປເບິ່ງປະ ໄປເບິ່ງປະ. ເຈົ້າເຄີຍກິນບໍ່? ບໍ່ ເຄີຍກິນ ເຄີຍກິນ. ຢ່າຢຽບ ຢ່າອັນນັ້ນແມ່ ໝູນມີແຊບໄດ໋. ມັນຄືເປັນ ແກງເສື້ອປານີ້ ປາເສື້ອຍອດກາງແຄນຄືເກົ່າ. ປາພໍເພິ່ນແກ່ຂາມາບໍ່ເດີ. ປາຄໍ ປາເຂັງ. ເດັກນ້ອຍກິນໄປເດີ ກິນໄປເດີ. ກິນໄຂ່ແລ່ນ ກິນໄຂ່ແລ່ນ ກິນ ກະແຕ ກະແຕ. ກິນລາມກະແຕ ເພີກະບິກິນ ກະເລີຍຫໍ່ມາກິນຢູ່ບ້ານອີກນະນີ້. ສາວຜູ້ໄທນ້ອຍໃສ່ນີ້ ອັນໝູກະເມົາ ບິເມົາກະແຕ. ກະແຕມັນກິນຫວາຍບໍ່? ບໍ່. ແຊບບໍ່? ບາດນີ້ກະມາໄລ່ລົງຄໍນີ້. ເປັນຫຍັງ? ໝູ່ເດ້ ໝູ່ກະກິນເຂົ້າຢູ່ ມາໄລ່ລົງຄໍ. ແຊບບໍ່ກະແຕນະ? ແຊບ. ແຊບບໍ່ລຳກະແຕນະ? ແຊບ. ມາກິນອ່ອມຜັກຂີ້ເຫຼັກ ທີ່ເພິ່ນອ່ອມໄວ້ມື້ເຢັນນີ້ ແຊບເຊີຍ. ອີ່ມ. ອີ່ມະ? ແໜ ພໍໄດ້ແຕ່ປານີ້ ໄປ ເອົາຍອດກະແຄນມາຈັກຕອນ. ແກງແລ້ວແລ້ວບາດນີ້ ນີ້ ນັ້ນກະໄວ້ໃຫ້ຫຼາຍຄົນໄດ໋ ເພາະຊຸມຂ້ອຍມີຫ້າຫົກຄົນຜູ້ຢູ່ເຮືອນນີ້ກະ ມາ ຂ້ອຍກິນກັບສາວຜູ້ໄທນ້ອຍຊ່ຳນີ້ລະ ໄປ ກິນ ກິນແລ້ວໄໝ? ເຊື່ອເຈົ້າວ່າເຄີຍກິນນະ ຍອດກາງແຄນເຄີຍກິນແລ້ວບໍ່? ລອງຊິມເບິ່ງດູ ແຊບໄດ໋. ເປົ່າດີໆເດີ. ເອົາເລີຍ ເອົາ ເອົາ ແຊບ. ສົດນ້ຳແຫ້ງແຄວເລີຍ ຫວານໆ ເປົ່າເດີ. ໂອ້ ບໍ່ເຜັດເຊີຍ. ໂອ້ ໂອ້ ໜັງຕັ້ງໄດ໋ເພິ່ນກິນເລີຍ. ຈັບດີ ຈົກເຂົ້າຈັບດີ. ນາ ນາ. ແນ່ ແຊບແລ້ວ. ໜ້າຂອງແກງເຮົາເລວຫັ້ນ. ແມ່ນຫຍາ ຜັກ ຜັກເຂົາ ຜັກຫອມ ຜັກຫອມ. ນີ້ກະໄດ້ກິນເຂົ້າກິນນ້ຳແລ້ວລະ ໄດ້ມາຮອດເຮືອນແລ້ວ ບາດນີ້ກະວ່າຢູ່ປ່າຕໍ່ລະ ມື້ນີ້ກະແບັດບໍ່ທົນກໍໝົດ ແລ້ວກະກ້ອນແບັດສຸກເສີນ ກ້ອນແບັດສຳຮອງຂ້ອຍກໍໝົດອີກ ແບັດສຳຮອງກະ ເພາະວ່າສາກຫຼາຍຄົນກໍເລີຍໝົດໄວ. ໂອເຄ ຄລິບນີ້ກໍປະມານນີ້ແຫຼະພໍ່ແມ່ພີ່ນ້ອງ ກໍຂໍຂອບໃຈທີ່ຊົມໂຄສະນາ ທີ່ຂ້າມໂຄສະນາ ແລ້ວກໍຂໍຂອບໃຈທີ່ເບິ່ງຄລິບຂ້ອຍຕັ້ງແຕ່ຕົ້ນຈົນຈົບ. ສຳລັບຄລິບນີ້ກໍຊິໄດ້ຈົບໄວ້ພຽງເທົ່ານີ້ ຄລິບໜ້າພົບພໍ້ກັນໃໝ່. ເອົ້າ.